ນີ້ມານີ້ນະ ມານີ້ນະ. ໂດຍ. ອັນນີ້ຂອງອາຍົງຕິ. ອັນນີ້ຂອງ ອັນ 100,000 ກັບ 6,000 40 ເປັນ 30 ນີ້ 40 42 ຂອງຄົນນີ້ ຂອງຄົນນີ້ຊຸ ບໍ່ ຊຸນຳກັນ ຊຸນຳກັນ ຊຸນຳກັນເອົາ ຊຸນຳກັນເອົາ ຕົວເອງເອົາຖ່ານບັກຫຼາຍແລ້ວ ເອົາແນວບໍ່ປະໂຫຍດ ບໍ່ຢາກເອົາ ເຂົາເຈົ້າເອົາຫຼາຍພີ່ນ້ອງ ແຕ່ກໍຂັດບໍ່ໄດ້. 12 ຜູ້ນີ້ນະ ຖືກຢູ່ 1,226,000 ພີ່ນ້ອງເອີຍ. 526,000. 1,526,000 50 5 4 20 200,000 ເນາະ ອັນ ກູແມ່ນເຈັບ ກູແມ່ນເຈັບ ກູແມ່ນເຈັບ. ຂອບໃຈເດີອ້າຍນ້ອງ. ໂດຍ ຂອບໃຈເດີອ້າຍນ້ອງ. ໂດຍ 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 ຮະ? ໂດຍ ນ້ອງຍິງ ອັນນັ້ນກໍ ເອົາໝົດແລ້ວຢູ່ໃນນັ້ນ ປັນກັນເດີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ຖືວ່າພາບບັນຍາກາດນີ້ ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ນຳພາເອົາພີ່ນ້ອງເຜົ່າຕົງເລື່ອງເຮົາອອກຕະຫຼາດເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ. ເຂົາເຈົ້າມາກໍຕ້ອງໄດ້ເບິ່ງແຍງຈັ່ງຊີ້ລະ ເຮົາວ່າເຮົາໄດ້ຊ່ວຍເຂົາແລ້ວ. ເອົາຊອງກັບເລີຍເດີ ມາ ມາເລີຍ. ສ່ວນເຂົານີ້ກະ ໂອ້ ພີ່ນ້ອງ ຖ່າຍຄລິບຍາກໄດ໋ ເຂົາເຈົ້າເປີດເພງຢູ່ນອກເນາະ. ໄປ ໄປເລີຍ. ຮະ ເອົາແລ້ວ ເອົາໄປແລ້ວ ກາເຟນະ. ນີ້ພີ່ນ້ອງເອີຍເນາະ. ໂອເຄ ເອົາ ໂທ ມີຫຍັງແດ່ ເຍອະແຍະກັນເລີຍ. ຈົດເປັນບິນເລີຍເດີນ້ອງນະ. ແມ່ນ ຈົດບິນເອົາເດ້. ຢູ່ຖົງມີ 100,000 ກັບ 6,000. ອັນນີ້ ນີ້ມານີ້ນະ ມານີ້ນະ. ໂດຍ. ອັນນີ້ຂອງອາຍົງຕິ. ອັນນີ້ຂອງ ອັນ 100,000 ກັບ 6,000 40 ເປັນ 30 ນີ້ 40 42,000 ຜູ້ນີ້ໝົດແຫຼະ. ອັນນີ້ເດ້ຕິ 53,000 ສາມ. ອ້າຍວາດນີ້ໄດ້ຫຍັງແດ່? ໄດ້ເກີບແດ່ແມ່ນບໍ່? ໃສ່ເກີບເພິ່ນ. ອັນນີ້ຂອງອ້າຍວາດນີ້ ມີຕົວນີ້ ຕົວນີ້ ຕົວນີ້ ແລ້ວກໍ ດຽວໄປອັນນັ້ນ ຊື້ເອົາອັນຢາຕຸດໜຶ່ງ. 20. ຢານະ. ຢາຕຸດໜຶ່ງ. ຢານີ້ຄືເອົາໄວ້ນີ້ ນີ້ ຕຸດໜຶ່ງແລ້ວເດ້ ນີ້ ນີ້. ອັນນັ້ນຂອງຄົນນີ້ ຂອງຄົນນີ້ຊຸ. ບໍ່ ຊຸນຳກັນ ຊຸນຳກັນ ຊຸນຳກັນເອົາ ຊຸນຳກັນເອົາ ຕົວເອງເອົາຖ່ານບັກຫຼາຍແລ້ວ ເອົາແນວບໍ່ປະໂຫຍດ ບໍ່ຢາກເອົາ ເຂົາເຈົ້າເອົາຫຼາຍພີ່ນ້ອງ ແຕ່ກໍຂັດບໍ່ໄດ້. ເອົາ 12 ຜູ້ນີ້ນະ ອັນນີ້ເຄື່ອງລວມເລີຍເນາະ. 45 ສອງອັນນີ້ 140,000 75 ບວກ 140,000. ໂດຍ. ເອົາເທົ່າດູດເດ້. ເທົ່າດູດນະ. ໂອເຄ ດຽວພໍ່ຊອກໃຫ້ກ່ອນນະ. ອັນນີ້ 140,000 140,000 ອັນນີ້ 50 140,000 ບວກ 50 ບວກກັນເນາະ. 190,000. ດຽວມື້ໜຶ່ງຈະເອົາໃຫ້ເດີ. 190,000 ບວກ 265,000 ອັນນີ້ ແມ່ນຫຍັງເກາະ? ນີ້ເຈົ້າຕ່າງຫາກ. ອໍ ນີ້ເກີບຂອງເຮົາ ຕ່າງຫາກເລີຍ. ແມ່ນບໍ່? ຂອງເຮົາເອົາພະຍາງໜຶ່ງເຊີ. ຫ້າ ບໍ່ ໄດ້ຄົນລະບ່ວງ ມາ ສີ່ບ່ວງນີ້ ຫ້າບ່ວງນີ້ເນາະ. ອັນນີ້ 60 ອັນນີ້ 130,000 130,000 60 ບວກ 130,000 190,000 ເກືອ ເກືອ 70,000 ເກືອ 70 ເຂົ້າ 750,000 ມັນຈະບວກຄືນແບບນີ້ 106,000 53 92 265 190,000. ໂອ້ ປາດຸກມີບໍ່? 70. ບໍ່ມີປາດຸກ. ບໍ່ມີປາດຸກ. ເຮັດຈັ່ງໃດ? 525,000 ແມ່ນບໍ່? ເບິ່ງປານນັ້ນຈຶ່ງໄປເອົາພຸ້ນເອົາເນາະ. ໂພນທອງ ບໍ່ ອີຍົງ. ເອີ ແມ່ນແຫຼະ ລືມແລ້ວ ອີຍົງຊິມີຕິປາດຸກ. ກໍວ່າແລ່ນໄປເບິ່ງເບິ່ງເນາະ. ໄປເບິ່ງກ່ອນ. ເອີຍ ໜ້າກໍມີນີ້. ອໍ ໄປເບິ່ງ ຖ້າເບິ່ງອີຍົງຫັ້ນມີກໍເອົາ ອັນບໍ່ມີນີ້ກັບຄືນມາ. ບໍ່ ອີໜ້າຫັ້ນເອົາ ບາງຊິໂທຖາມເບິ່ງ. ຖືກຢູ່ 1,526,000 ແມ່ນ ສະໜຸກກໍບວກຜິດ 1,526,000 ມີໂອນກ່ອນ ຄ່າຫັ້ນເດີ 1,500,000 ຍັງປາດຸກ ຍັງອີ່ຫຍັງເດ້ພີ່ນ້ອງເອີຍ ບາດນີ້ເນາະ. ເກືອບ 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 1,526,000 ເນາະ. ໂດຍ. ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ. ໂອເຄ ສຳເລັດພີ່ນ້ອງເນາະ. ໂອເຄ ຂອບໃຈ ຖືກຢູ່ 1,226,000 ພີ່ນ້ອງເອີຍ. 526,000. ເອີ 1,526,000. ຂອບໃຈເດີ. ໂດຍ ເຊັ່ນກັນ. ໄປ ອ້າຍວາດຂຶ້ນ. ໂອ້ ໂທ້ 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 ໄປ ວາດນີ້ ເສື້ອເຂົ້າ. ທ່ານນີ້ກໍຖືວ່າຄົບລະ. ຍັງປາດຸກເນາະ. ອັນນີ້ໄດ້ໝົດແລ້ວບໍ່? ໄດ້ໝົດແລ້ວ. ອັນນີ້ໄດ້ແລ້ວເນາະ. ອັນນີ້ໄດ້ແລ້ວ. ອັນນີ້ເອົາຂຶ້ນເລີຍ ອ້າຍວາດ. ຂຶ້ນເລີຍ ຂຶ້ນນັ່ງເລີຍ. ເອົາເລີຍ. ມື້ໜຶ່ງຕົກເດ້ເນາະ. ໂອເຄ ຄົບແລ້ວ ຍັງແຕ່ປາດຸກ ບັດນີ້ໄປຊອກຊື້ປາດຸກເນາະ. ໄປຊອກທີ່ປາດຸກ. ຈັ່ງຊັ້ນລະ. ຢາກກິນໝົດສຸຄົນຫັ້ນແຫຼະ. ໄປພີ່ນ້ອງເອີຍ. ຜັກທຽມ. ໂອ້ ເບິ່ງ ເຮົາໄປເບິ່ງຮ້ານນັ້ນກໍໄດ້ເນາະ. ອັນນີ້ຢູ່ມຸມໄກເບິ່ງບ້ານພີ່ນ້ອງເອີຍເນາະ. ໂອ້ ງາມ ງາມ ຍອມຮັບເລີຍພີ່ນ້ອງເອີຍ. ພຸ້ນ ສີກະສີຟ້າເນາະ. ເຮົາແບບເບິ່ງຢູ່ໃນກ້ອງເປັນສີໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າສີແທ້ໆຈະສີງາມເດ້ ເປັນສີຟ້າ. ເອີ ຊູມໃຫ້ໄດ້ພີ່ນ້ອງເອີຍເນາະ. ເບິ່ງຢູ່ໄກແລ້ວເປັນສີແນວນີ້ ແທ້ຈິງສີງາມເດ້ ເບິ່ງແບບທຳມະຊາດງາມ. ໂອ້ ເບິ່ງພຸ້ນນະ ຈອມພູ ພີ່ນ້ອງເອີຍ ພຸ້ນບ່ອນແມ່ເຖົ້າມີຢູ່. ໄປ ບາດນີ້ໄປຊອກຊື້ປາກັນກ່ອນບາດນີ້ເນາະ. ພີ່ນ້ອງເອີຍ ແລ້ວໆກໍໄດ້ແນ່ ເອີ ຢູ່ໝໍ້ແລ້ວເປັນສີງາມ ແຕ່ວ່າເບິ່ງຕາຕົວຈິງແລ້ວເປັນສີຟ້າງາມອີກກວ່ານັ້ນເດ້ພີ່ນ້ອງເອີຍເນາະ. ໄປ ບາດນີ້ຈະໄປຊອກຊື້ປາດຸກຕື່ມບາດນີ້. ໂອ້ ຖ່າຍຄລິບກໍບໍ່ສະດວກພີ່ນ້ອງ ເຂົາເຈົ້າເປີດເພງເນາະ ເຂົາເຈົ້າສັງສັນກັນຢູ່ເຮືອນຂ້າງໆ. ດຽວນີ້ນີ້ໄດ້ອັນນັ້ນແລ້ວເດ້ພີ່ນ້ອງເອີຍເນາະ ໄດ້ ເອົ້າ ໄດ້ບໍ່ນີ້? ລົດຄັນນີ້ກໍຟ້າວຫຍັງເອົາແທ້ວະ ຈ້າວແທ້ວະເນາະ ລົດຄັນນີ້ເນາະ. ໂອ້ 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 ຄານບໍ່ດີໃຫ້ ຂີ່ລົດບໍ່ມີມາລະຍາດຈັກໜ້ອຍ. ໄປຊື້ນີ້ພີ່ນ້ອງເອີຍເນາະ. ຊື້ປາດຸກວ່າຊິຍັງບໍ່ ຊິມີບໍ່ ເຂົາເຈົ້າແນະນຳວ່າຢູ່ຮ້ານເທິງນີ້ມີນະ. ພີ່ນ້ອງເອີຍ ຮອດຕອນນີ້ເຮົາກໍຈະໄດ້ໄປຖາມເບິ່ງປາດຸກຢູ່ຮ້ານນີ້ພີ່ນ້ອງເນາະ ວ່າມີບໍ່ ໃຫ້ນ້ອງນົກໄປຖາມກ່ອນ. ຄັນມີແລ້ວກະຊິໄດ້ລົງໄປຊື້ ຄັນບໍ່ມີກໍຈຳເປັນແຫຼະ. ອົດທົນເດີ ພໍ່ຕ້ອງເລີຍ ປີໜ້າເຮົາບໍ່ອຶດລະ ບ່ອນຢູ່ບ່ອນກິນລ້ຽງໄວ້ໝົດລະ. ມີບໍ່ນ້ອງ? ມີແນ່. ຜູ້ເຈົ້າຢາກກິນປາດຸກເນີ ເນີອີລູກ ຜູ້ເຈົ້າຢາກກິນປາດຸກເນີ ອີລູກອັນນີ້ກໍຢາກກິນປາດຸກເນີ. ໂດຍ ອໍ ມີຢູ່ ໂອເຄ ເອົາເບິ່ງ ເອົາ 4 ໂລ ເອົາ 4 ໂລ ເອົາ 2 ໂລຊິບໍ່ພໍກິນເນາະ. ນີ້ພີ່ນ້ອງ ອັນນີ້ນະຈະເປັນບ່ອນທີ່ເຂົາເຈົ້າອັນພັດທະນາເປັນແຫຼ່ງທ່ອງທ່ຽວເນາະ ອອກຈາກຖ້ຳນ້ຳປຸ້ນມາພີ່ນ້ອງ ມາຮອດນີ້ເນາະ. ນີ້ ຢູ່ນີ້ຈະເປັນຖ້ຳເດ້ພີ່ນ້ອງເນາະ. ຖ້ຳນີ້ມີຄວາມລຶກລັບຫຼາຍໆຢ່າງພີ່ນ້ອງເນາະ ມີລຶກລັບຫຼາຍໆຢ່າງ ແລ້ວກໍຈະມີຢູ່ເບື້ອງນັ້ນ ຖ້ຳນີ້ມີເບື້ອງນັ້ນຫັ້ນ ແລ້ວກໍຂ້າມມາເບື້ອງນີ້ພີ່ນ້ອງເອີຍເນາະ. ເບື້ອງນີ້ເປັນບ່ອນທີ່ບ່າວບຸນນຳໄປອັດເພງ ຫຼືວ່າຖ່າຍ MV ເພງ ເລືອກຂຶ້ນບໍ່ໄດ້ພີ່ນ້ອງ. ດຽວເບິ່ງ ຈະໃຫ້ເບິ່ງ ມີບໍ່ ເຫັນບໍ່ ເປັນແບບຄົງເດີມແບບທຳມະຊາດເລີຍເດ້ພີ່ນ້ອງເອີຍ. ນີ້ ຢູ່ໃນນີ້ແຫຼະ ຈະເຮັດເປັນແຫຼ່ງທ່ອງທ່ຽວ ຈະມີໂຮມສະເຕ ຈະມີຮ້ານອາຫານ ແລ້ວກໍອ້ອມໜ່ວຍພູນີ້ເຂົາເຈົ້າຈະຈົກເປັນທາງໝົດເນາະ. ເຂົາເຈົ້າມາສຳປະທານ ນີ້ແຫຼະ ເປັນຄົນລາວເຮົານີ້ແຫຼະມາສຳປະທານພີ່ນ້ອງ. ພໍ່ຊຽງຫານເນາະ ເປັນຄົນຮັກຄົນແພງບ່າວບຸນນຳນີ້ແຫຼະ ເພິ່ນກໍເປັນເສດຖີ ຫຼືວ່າເຖົ້າແກ່ທ່ານໜຶ່ງທີ່ຢູ່ຂົງເຂດນີ້ ເພິ່ນກໍມາປະມູນ ມາເຮັດທາງອ້ອມນີ້ ນັກທ່ອງທ່ຽວຈະໄດ້ຂີ່ລົດອ້ອມພູນີ້ເດ້ພີ່ນ້ອງ ກວ້າງເດ້ ອ້ອມແລ້ວກໍມາແວ່ທຳອີ່ຫຍັງຕ່າງ ການຢູ່ການກິນຫຍັງຫຼາຍໆຢ່າງພີ່ນ້ອງເນາະ. ແລ້ວກໍຈະມີແຜນເຮັດສະລິງພີ່ນ້ອງເນາະ ນີ້ ເຮັດສະລິງແຕ່ພູເບື້ອງນີ້ໄປຫາເບື້ອງນັ້ນ ແລ້ວກໍເຂດຈອມພູນັ້ນກໍຊິເປັນຣີສອດອີ່ຫຍັງຕ່າງໃນຕໍ່ໜ້າ ແລ້ວກໍເຊື່ອມໂຍງໄປຫາເຜົ່າຕອງເຫຼືອງເຮົາຢູ່ທາງນັ້ນພີ່ນ້ອງເອີຍເນາະ. ນີ້ ຈັ່ງຊັ້ນແຫຼະ ທຸກຢ່າງມັນເລີ່ມມີການພັດທະນາໄປເລື້ອຍໆພີ່ນ້ອງ. ເອົາ ດີໃຈເດ້ ມາຢູ່ຈຸດນີ້ເປັນຈຸດທີ່ມີແຫຼ່ງທ່ອງທ່ຽວ ມີການພັດທະນາຫຼາຍໆຢ່າງ. ໂອເຄ ບາດນີ້ເບິ່ງຈັກໂລ ຮອດບໍ່ 4 ໂລເນາະ. ໄດ້ ກະໄດ້ບໍ່ດອກ 4 ໂລນະ? ໄດ້ນີ້ ໂລເທົ່າໃດ? ໂອ້ ຕົກໂຕໜຶ່ງແລ້ວ. ໂລເທົ່າໃດນ້ອງ? 50 5 4 20 200,000 ເນາະ. ອັນ QR ຢູ່ໃນບໍ່ນ້ອງ? ອໍ ໂດຍໆ ສັ່ງແລ້ວກໍເນາະ. ໂອ້ ເຂົາຊິດີໃຈຄັກລະ ໄດ້ກິນປາດຸກແລ້ວບັດນີ້. ເອົາ ຖືກລົງແລ້ວດອກ ແຕ່ກີ້ນີ້ 55 ດຽວນີ້ຫຼຸດລົງລະ ຄືວ່າແຫຼະ ນ້ຳມັນຫຍັງກໍລົງໝົດລະພີ່ນ້ອງ. ດຽວນີ້ສິນຄ້າກໍເລີ່ມລົງໄປເລື້ອຍໆ. ປີໜ້າດີບໍ່ດີ ອັນຊິເບິ່ງ ຄືວ່ານີ້ ລ້ຽງປາດຸກປົ່ນມັນບໍ່ໂອເຄປານໃດນະ. ໃຫຍ່ໄວໃດ໋ ປາດຸກນະ ມີຂີ້ຕົມນະ. ເພິ່ນສັ່ງແລ້ວຄ່ອຍວ່າກັນພີ່ນ້ອງເນາະ. ຖືກຢູ່ 200,000 ກີບພີ່ນ້ອງເອີຍ. ໂອເຄ ທ່ານຜູ້ຊົມເນາະ ຖືວ່າຕອນນີ້ໄດ້ສັ່ງປາເປັນທີ່ຮຽບຮ້ອຍ ແລ້ວກໍຈ່າຍເພິ່ນເປັນທີ່ຮຽບຮ້ອຍ ຈຳນວນ 200,000 ກີບເນາະ. ຖືວ່າຈະໄດ້ເດີນທາງກັບກັນ. ໄດ້ກິນປາແລ້ວ ເຢ້ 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 ເຢ້. ໂອ້ ຄິດວ່າຊິບໍ່ໄດ້ກິນປາ ໄອ້ວັດ ກິນເສີຍເນາະ. ໂອ້ ມັນກະເດີ ອັກຈອຍນີ້ນາ. ໄປແກ້ມ ບາດນີ້ເດີນທາງກັນ ພີ່ນ້ອງເອີຍ. ໄດ້ໝົດລະ ໄດ້ເຂົ້າ ໄດ້ຢາສູບ ໄດ້ຫຍັງ ໂອ້ ຖືກຢູ່. ເບິ່ງ ລວມໆແລ້ວຖືກຢູ່ມື້ກີ້ 1,525,000 ເນາະ 26 ນະ ແລ້ວມາບວກ 200,000 ເປັນ 1,726,000 ນີ້ ເກືອບຮອດ 2 ລ້ານ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ບາງຄົນບາງທ່ານເນາະ ນ້ອຍໆ ຍັງບໍ່ເຂົ້າໃຈຫຍັງວ່າບ່າວນຳຫາກິນເຂົາເຈົ້າ ແນວນີ້ແຫຼະ. ຄັນເຮົາບໍ່ໄດ້ຖ່າຍຄລິບ ບໍ່ໄດ້ເງິນຈາກຢູທູບນະ ເຮົາຈະເອົາຫຍັງມາ ແລ້ວແມ່ນໃຜຊິມາດູແລເຂົາເຈົ້າໄດ້ບາດນີ້? ກໍດີແລ້ວເດ້ ກໍຕ້ອງໄມ້ຄຳ ກ້ວຍຄຳໄມ້ ຈັ່ງຊີ້ແຫຼະພີ່ນ້ອງ. ນ້ຳເພິ່ງເຮືອ ເສືອເພິ່ງປ່າ ທຸກສິ່ງທຸກຢ່າງຕ້ອງມີການເກື້ອໜູນ ແລ້ວກະຄ້ຳຈູນກັນໄປພີ່ນ້ອງເອີຍເນາະ. ເຮົາມັນເກີດມາຈົນເດ້ ເຮົາເກີດມາຕົ້ນທຶນເຮົາມັນບໍ່ມີເດ້ ເຮົາກໍຕ້ອງໄດ້ດີ້ນລົນເພື່ອເອົາຕົວລອດນີ້ພີ່ນ້ອງ. ຄືບ່າວບຸນນຳສາວນົກກໍເປັນການເອົາຕົວລອດທີ່ ໂອ້ ຫຍຸ້ງຍາກເດ້ພີ່ນ້ອງ ຫຼາຍໆ ໃຫ້ຄົນຈັ່ງຊີ້ດູແລ ກໍຈະຜ່ານເດືອນໜຶ່ງໄດ້ ບໍ່ແມ່ນງ່າຍໆ. ອັນນີ້ຖືວ່າເຂົາບໍ່ມາໝົດຊື່ໆເດ້ນີ້ນະ. ຄັນມາໝົດນີ້ລະດັບຄືຊ່ວງໜຶ່ງຫັ້ນນະ ອອກຕະຫຼາດມື້ໜຶ່ງນີ້ເປັນ 2-3 ລ້ານພຸ້ນເດ້. ຄືແນວນີ້ແຫຼະພີ່ນ້ອງ ມາແລ້ວເຂົາຈະຈີ່ເອົາ ຈີ່ເອົາ ຄັນບໍ່ໃຫ້ກໍເຮັດຈັ່ງໃດ? ເຂົາຢາກໄດ້ ເຂົາກໍເພິ່ງນຳເຮົາເດ້ ເຮັດແນວໃດເຮົາຫາໄດ້ກໍເກື້ອໜູນກັນໄປພີ່ນ້ອງເອີຍເນາະ. ໄປເດີນທາງວ່າກັນຕໍ່ໄປ. ໂອ້ ທາງຍາກເດ້ພີ່ນ້ອງ ບ່ອນນັ້ນນະ ຈັກຊິຂຶ້ນໄດ້ຫຼືບໍ່ຂຶ້ນໄດ້ແມ່ນີ້. ພີ່ນ້ອງ ຮອດຕອນນີ້ກໍ ໂອ້ ລົດຄັນນີ້ຈອດຢູ່ນີ້ແຫຼະ ໄປບໍ່ໄດ້ລະ ລົດອັນຮອນໄດນີ້ມັນຕ່ຳເດ້ພີ່ນ້ອງເອີຍ. ແຕ່ວ່າລົດຄືແຖວຄັນເປັນລົດວີໂກ້ ໂຟວິນນີ້ກໍໂອເຄຢູ່ ມັນຄ່ອຍໄປໄດ້. ອັນນີ້ມັນຕ້ອງໄດ້ໃຊ້ແຮງດັນຖັງແຮງໆ ພີ່ນ້ອງ ຂົວຂາດ ພີ່ນ້ອງເອີຍເນາະ. ສາວນົກເປັນມືກອງໃຫ້ ພີ່ນ້ອງເອີຍ ເບິ່ງນຳກັນເດີ. ເລີ່ມ ອັນນີ້ໄປໄຮ່ໄປນາມາ. ແມ່ນແມ່ຄຶມເດ້ນະເນາະ. ແມ່ນແຫຼະ ແມ່ຄຶມ ເຫັນດົນແລ້ວ ແມ່ຄຶມກໍໄດ້. ແນວນີ້ແຫຼະ ຕ່າງຄົນກໍຕ່າງມີພາລະໜ້າທີ່. ອັນນີ້ຖ້າຂາດເຂົາເຈົ້າເອົາລົດຈົກມາ ຈົກຕັນແຂນແດ່ ຕອນນີ້ນະ ບໍ່ຊ່ຽວປານໃດ. ທຳອິດນີ້ວາກໄປໝົດເລີຍ ພີ່ນ້ອງເອີຍ. ນ້ຳກໍບຶດຖ້ວມບຶດນອງຈັ່ງຊີ້ແຫຼະ. ຕ້ອງໄດ້ທັງຂຶ້ນເດ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ສາຍໂທເຂົ້າພີ່ນ້ອງ. ພໍດີມົມກັນຢ່າງວຸດວິດເນາະ. ນີ້ສະພາບທຸກຢ່າງກໍເປັນແນວນີ້ເດ້ພີ່ນ້ອງເອີຍ. ທາງເຂົ້າໃຫ້ທຸກຄົນໄດ້ເບິ່ງກັນເລີຍພີ່ນ້ອງເນາະ. ບໍ່ໄດ້ຖ່າຍຄລິບດົນລະພີ່ນ້ອງເອີຍ. ງົມເຮັດວຽກແດ່ ງົມພາສາວລີໄປປົວແດ່ ອາທິດໜຶ່ງໄປເທື່ອໜຶ່ງພີ່ນ້ອງ ນະຄອນຫຼວງວຽງຈັນນະ. ຈື່ໝົດທຸກຄຸ້ມເລີຍ. ເສັ້ນທາງເດີນຕັ້ງແຕ່ໄຊຍະໄປກັບດຽວນີ້ນະ ໄປແຕ່ 8 ໂມງ 5-6 ໂມງເຊົ້າ ກັບມາຮອດບ້ານພີ້ກະບາງເທື່ອກະ 11 12 ໂມງກາງຄືນພີ່ນ້ອງເອີຍ ໄປກັບເດ້. ລຸຍກັນໄປແນວນັ້ນແຫຼະ ຖືວ່າອາທິດໜ້ານີ້ກະຊິແມ່ນແລ້ວ ລູກຂອງສາວລີ ວ່າຈະໄດ້ໃສ່ເກີບແລ້ວກະຊິແມ່ນບໍ່ໄດ້ໄປແລ້ວ ບັດນີ້ໂດນໆໄປເທື່ອໜຶ່ງ. ກະຊິແມ່ນຈົບພາລະກິດລະ ໃສ່ເທື່ອໜຶ່ງແລ້ວບໍ່ໄດ້ ວິຊາການເພິ່ນມາກວດບໍ່ໄດ້. ຄັ້ງນີ້ກະຄືຊິໄດ້ລະຕິບັດນີ້ເນາະ ຄັນໄດ້ລະກະດີໃຈນຳ. ບຸນຄຳກະໄດ້ຢູ່ 5 ເດືອນປາຍແລ້ວເດ້ພີ່ນ້ອງເອີຍ. ເຮົາຈະເອົາໄວ້ຢູ່ເທິງນີ້ກ່ອນ ເພາະບັດນັ້ນລະເຂົາເຈົ້າມາແບ່ງເອົາ ໄປແລ້ວມັນ ຄືວ່າມັນນັ້ນ ຢ້ານມີຄົນບຸລຸຍຸຍະແດ່ ບັດເຮົາຫຼັບເຮົານອນພີ່ນ້ອງເອີຍ. ອັນນີ້ກະເລີ່ມເປັນປ່າກ້ວຍແບບປ່າກ້ວຍຮົກແລ້ວເດ້ພີ່ນ້ອງເອີຍ. ໂອເຄ ລຽບຮ້ອຍ ມີປາດຸກກິນແລ້ວ. ສ່ວນເຂົ້າມື້ອື່ນຈຶ່ງມາຕັກເອົາເນາະ. ເຂົ້າເອົາໄວ້ນີ້ລະ ມື້ອື່ນເຮົາຄ່ອຍຕັກໄປເນາະ. ມື້ອື່ນກັນ. ໄປ ພາກັນ ໃສ່ປາດຸກເດ້ ເອົາໄປລະ. ຍັງປາດຸກເດ້. ກູແມ່ນເຈັບ ກູແມ່ນເຈັບ ກູແມ່ນເຈັບ. ຂອບໃຈເດີອ້າຍນ້ອງ. ໂດຍ ຂອບໃຈເດີອ້າຍນ້ອງ. ໂດຍ ໂດຍ ໂດຍ. ຮະ? ເລີຍນ້ອງຍິງ. ຫັ້ນນະເກາະ. ເອົາໝົດແລ້ວຢູ່ໃນນະ ປັນກັນເດີ. ອໍ ຍັງ ເອົາ ອັນນີ້ຍັງຍ່ອຍນີ້ໝົດ. ເປັນຫຍັງອັນນີ້ນ້ຳຍ່ອຍ? ນ້ຳຍ່ອຍ. ນ້ຳລາຍຍ່ອຍນີ້. ຮະ? ນ້ຳປັ້ນ. ຮະ ຈັບເອົາ. ໂອເຄ ແລ້ວ ໂດຍ ແລ້ວມື້ອື່ນລະບອກເຂົາເຈົ້າຂຶ້ນມາເອົາເຂົ້າເດີ ແລ້ວໄປແບ່ງໃຫ້ພໍ່ບຸນໄທເດີ. ໂດຍ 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 ອ້າຍ ຂອບໃຈເດີ. ມຸກເອີຍລູກ ໄປແບ່ງພໍ່ບຸນໄທເດີ ໃຫ້ອ້າຍນູນເດີ ໃຫ້ສາວລີເດີ ຍາຍແພດເດີ. ຮະ? ແມ່ແພດເດີລູກເດີ. ໂອ້ ຍັງເກືອ ເຮັດຊະເດີເກືອ. ບັດນັ້ນລະຂຶ້ນມາເອົາຕື່ມເອົາ. ຮະ ພີ່ນ້ອງເອີຍ ສຳເລັດກັນໄປ ຍັງເຂົ້າກັບນີ້ ຈະໄດ້ແບກອອກກ່ອນ. ປາໂທ້ ກິນນີ້ຈົນແຕກສະແຕກສາຍເລີຍນ້ຳອັນນີ້. ອັນນີ້ແມ່ນອັນນັ້ນເນາະ ພີ່ນ້ອງເອີຍ ເປັນຢາສະໝຸນໄພປົວເບົາຫວານໂດຍສະເພາະເນາະ ສູດເບົາຫວານ. ຄັນວ່າຄົນມາເຖິງອັນຕະລາຍນະພີ່ນ້ອງ ເພາະວ່າມີຄົນເພິ່ນເປັນແລ້ວ ບ່າວບຸນນຳຊອກເກັບໃຫ້. ຈັ່ງຊັ້ນພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.